ບໍ່ເຫັນແລ້ວນະ ທາງ ຕົວນີ້ ຍັງໄດ໋ບາດນີ້ ຍັງ. ໂອ້ ສະແດງວ່າອ້າຍນີ້ພິເສດກວ່າໝູ່ຊັ້ນ ໄດ້ມາເຫັນ ມາເຫັນກ່ອນໝູ່ຕິ ເຫັນກ່ອນໝູ່ ເຮັດບໍ່ໄດ້ໄດ໋ ບັດລາວຫິວຄູ ລາວກິ້ງລົງເຫັນແນວໃດ ເຄີຍຢູ່ບໍ່ກິ້ງລົງຫັ້ນນະ? ໃຫ້ອ້າຍຫາບລອງເບິ່ງບັດນີ້ ເຮົາ ດຽວຊິຫາບ ເອົາໄມ້ຄານຫາບໃສ່ໝູ່ລູທີ່ຖ່າຍຮູບນີ້ ໄດ້ບໍ່? ຢືນປິດໜ້າມາພີ້ເດີ ໄມ້ຄານຄືບໍ່ຫາບເດີ ບໍ່ຫາບ ບໍ່ເດີ ເອົາໄມ້ຄານ ຫັກບໍ່? ເອົາປິດໜ້າມາພີ້ບັດນີ້ ໜຶ່ງ ສອງ ສາມ ບໍ່ ອ້າຍຢາກໃຫ້ມາເຫັນຄູ່ບົດສອງເບື້ອງ ຄູ່ບໍ່? ຫັ້ນແຫຼະ ມາປິດໜ້າ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດ ພີ່ນ້ອງເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວ ພີ່ນ້ອງເນາະ. ກໍມາຫາທາງນ້ອງນ້ອຍ ພີ່ນ້ອງເນາະ ບ່າວຈ້ອຍກໍກັບພີ່ນ້ອງນີ້ແຫຼະ ເຮືອນກໍຄືຖຽງນາ ຖຽງນາຄືເຮືອນເພິ່ນ ບໍ່ມີເຮືອນບໍ່ມີຊານຢູ່ດອກ ພີ່ນ້ອງເນາະ. ເພິ່ນກໍຢູ່ຖຽງໄຮ່ຖຽງນາຢູ່ປະຈຳຫັ້ນແຫຼະ ພີ່ນ້ອງເນາະ. ຄືເຮືອນຊານບ້ານຊ່ອງເພິ່ນພຸ້ນ ເພິ່ນໄປຕັກນ້ຳຕັກໃນນະ ພີ່ນ້ອງ. ວ້າ ເທົ່າໄປບໍ່ທັນເພິ່ນເລີຍ ພີ່ນ້ອງ. ໄປກັນ ບ່າວແອນຄືໄປໄວແທ້ ບໍ່ໄດ້ທັກທາຍກັນນະດີ. ຕັ້ງໄປໄວແທ້. ໂອ້ ແຖວນີ້ມັນດິນດານນະ. ນ້ອງເພິ່ນພາໄປຕັ້ງຫາບ ຫາບນ້ຳ ຫາບຢູ່ໃສນີ້ນະ? ພີ່ນ້ອງເອີຍ ເອົ້າ ສາວ ສາວ ມາສາວສວນ ໄກ ໄກປານນັ້ນຕິເນາະ ຊ່າງກໍໄດ້. ປາດໂທ້ ບໍ່ໄດ້ມີຄົນນອນບໍ່ແຖວນີ້? ໜ້າແທ້ນີ້ຄືຊິອ່ອນເນາະ ເບິ່ງນ້ອງບ່າວຈ້ອຍ ອ່ອນຢູ່ ຝົນນີ້ອ່ອນເນາະ. ແມ່ນ ເປັນດິນດານ ມັນເປັນດິນໂຄນ ພີ່ນ້ອງ ເວົ້າງ່າຍເປັນດິນໂຄນ ແຕ່ວ່າມັນໜາແຖມ ມັນໜຽວເນາະ ໜຽວອ່ອນ ໜາສາຍຮ່ອງ ແຕ່ວ່າຄັນໃນໂນ້ນມັນຊິນະ ມັນແຂງ ດິນດານເນາະ ດິນດານ. ຮອດແລ້ວບໍ່? ແລ້ວຕົ້ນໝາກຫຸ່ງນີ້ ວ່າເປັດໄກ່ກໍມີເນາະ ໄກ່ຖຽງນີ້ບໍ່ນີ້ນະ ເປັດໄກ່ເຈົ້າ. ອ່ະ ອັນນີ້ບໍ່ນ້ຳຊາ ເອົາກິນນີ້ ນີ້ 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 ກິນກໍຢູ່ນີ້ ເບິ່ງເພິ່ນລົງຕາກ ອາບກໍຢູ່ນີ້ ບໍ່ນີ້ນະນ້ອງນ້ອຍ ນ້ຳອອກບໍ່ນະ ຫຼືນ້ຳຝົນອັນນີ້ນະ? ນ້ຳຝົນ ເອົານ້ຳໄຮ່ນາເພິ່ນບໍ່ໄດ້ໄຫຼ ໄຫຼ ຍາມແບບຍາມຝົນຕົກ ອັນນ້ຳພຸຍນ້ຳຫຍັງ ນ້ຳຂີ້ງົວຂີ້ເປັດຂີ້ໄກ່ນະໄຫຼລົງມາ ບໍ່ໄດ້ ກິນຈ້ະ ມັນບໍ່ມີ ບໍ່ແມ່ນວ່າບ່ອນອື່ນບໍ່ມີບໍ່ຊະ? ເຮົາໄປເອົາກໍມັນໄກເດ້. ຈຳເປັນເນາະ ແມ່ນ ຈຳເປັນຕ້ອງກິນໃນເປົາເອງ ນ້ຳນະ ນ້ຳເຕັມເລີຍເນາະນີ້ເນາະ. ແມ່ນ ນ້ອງນ້ອຍເພິ່ນມາຕັກນ້ຳກິນເດ້ພີ່ນ້ອງເອີຍ ແຕ່ວ່ານ້ຳມັນກໍໃສງາມໄດ໋. ມັນເປັນນ້ຳຄຳບໍ່ນີ້? ນ້ຳອອກບໍ່ ບໍ່ຈັກນີ້ນະ. ບໍ່ແມ່ນ ສ່ວນຫຼາຍມັນກໍບົກ. ອໍ ມີບໍ່ປາ? ລົງໄປຈັບໄໝ? ໃຫ້ອ້າຍລົງບໍ່? ບໍ່ແມ່ນລົງ. ໂອ້ຍ ດຽວຂ້ອຍມື້ໃໝ່ກ່ອນ ມື້ນີ້ຫາຂ້ອຍບໍ່ໄດ້ຊື້ສົ້ງຂາສັ້ນມາ ເພາະວ່າຍາມນີ້ມັນໜາວນະ ຊື້ສົ້ງຂາສັ້ນມາຊິລົງຢູ່. ຄັນຫົດຜັກຫົດຫຍ້າກໍມາຕັກນີ້ບໍ່? ອັນນ້ຳໜອງ. ອໍ ມີນ້ຳ ໃຄຢູ່ ງົວຄວາຍບໍ່ເຂົ້າ ຖ້າງົວຄວາຍເຂົ້ານີ້ ມີອ້າຍ ຮອຍງົວຮອຍຄວາຍມັນເຕັມເລີຍ. ມັນເຂົ້າໄດ້ນະ ດ້ອງເຂົ້າ ແບບມັນຢາກກິນນ້ຳ ມັນກໍດ້ອງເຂົ້າ. ເບິ່ງ ເຕັ້ນເຂົ້າ ຮອຍງົວພຸ້ນ ຮອຍຄວາຍພຸ້ນ. ມັນເຕັ້ນເຂົ້າເນາະ. ແມ່ນ. ມີໃຜມາເຮັດແດ່ແຫຼະ? ຜູ້ບ່າວຈະມາເຮັດແຫຼະ ບ່າວນິວມາເຮັດແລ້ວ ທາງນີ້. ຍັງໄດ໋ ບ່າວນິວ. ຍັງ. ໂອ້ ສະແດງວ່າອ້າຍນີ້ພິເສດກວ່າໝູ່ ຊັ້ນໄດ້ມາເຫັນ. ແມ່ນ. ມາເຫັນກ່ອນໝູ່ຕິ. ເຫັນກ່ອນໝູ່. ພິເສດບໍ່ໄດ້ໄດ໋. ບັດລາວຫິວຄູ່ ລາວກິ້ງລົງເຫັນແນວໃດ? ເຄີຍຢູ່ບໍ່ກິ້ງລົງຫັ້ນນະ? ໃຫ້ອ້າຍຫາບລອງເບິ່ງບັດນີ້ ເຮົາ ດຽວຊິຫາບ ເອົາໄມ້ຄານຫາບໃສ່ມຶງດູ ຊິຖ່າຍຮູບນີ້. ໄດ້ບໍ່? ຢືນປິ່ນໜ້າມາພີ້ເດີ. ໄມ້ຄານຊິບໍ່ຫາບເດີ. ບໍ່ຫາບ. ຟ້າວເດີ. ເອີ ເອົາໄມ້ຄານ. ຮັກບໍ່? ເອົາປິ່ນໜ້າມາພີ້ບັດນີ້ ໜຶ່ງ ສອງ ສາມ ບໍ່ ອ້າຍຢາກໃຫ້ມາເຫັນຄູ່ບົດສອງເບື້ອງ. ຄູ່ບໍ່? ຫັ້ນແຫຼະ ມາປິ່ນໜ້າມາພີ້. ໂອ້ ງາມບັດນີ້ ໜຶ່ງ ສອງ ສາມ ໂອ້ ຍັງບໍ່ຄ່ອຍງາມປານໃດ ຕ້ອງເລນນີ້ ໜຶ່ງ ສອງ ສາມ. ຖາມນ້ອງເພິ່ນວ່າໜັກບໍ່? ໜັກບໍ່? ເອີ ເບິ່ງເປັນຕາໜັກຢູ່. ໄປ ຫາບອອກ ດຽວຫາບວິນີ້ ອ້າຍຊິຫາບໃຫ້. ໄດ້ ໄດ້. ດຽວເວົ້າອັນ ຫາບວິນີ້ ຫາບຮອດນີ້ ອ້າຍຊິຫາບຊ່ອຍວ່າໄປ. ບໍ່ໄດ້ ຂ້ອຍບໍ່ໄດ້ເຄີຍຫາບເລີຍວ່າຈ່ອຍ. ເບິ່ງ ລອງເບິ່ງ. ບໍ່ເຄີຍກໍຕ້ອງຫາບລອງເບິ່ງ. ບໍ່ຈ່ອຍຖືກ້ອງຂ້ອຍເດີ. ມາ ມາ ມາ. ຖືດີໆເດີ. ເອົາ. ໄມ້ຄານເຮົາຫັກເດີ ໄມ້ຄານເຮົາຍັງມີອັນຈຳກັດຢູ່ເດ້. ໂອ້ ນ້ອງນ້ອຍຢ້ານໄມ້ຄານຫັກຜູ້ໃດ ບໍ່ໄດ້ຢ້ານບໍ່ແອນປຽກຕິ. ຢ້ານໄມ້ຄານຫັກຕິ. ໂອ້ ມັນຈໍ້ໂພດ. ບໍ່ໄດ້ເປັນຫ່ວງບ່າວແອນຈັກດີ້ຕິ. ເປັນຫ່ວງໄມ້ຄານພຸ້ນ. ເປັນຫ່ວງໄມ້ຄານພຸ້ນ. ມີຈຳກັດ. ເຮັດໄໝ. ອັນນີ້ຫາມັນຈໍ້ໂພດ ຄັນວ່າມັນກວ້າງໄປ. ໂອ້ຍ ໄມ້ຄານກໍສົມລາວໄດ໋. ແມ່ນ. ອັນນີ້ເຮັດຈໍ້ເກີນ. ລາວກໍເອົາສົມສ່ວນຕົວລາວຕົວ. ຢູ່ຊິກ້ານໃຫຍ່ເລີຍພີ່ນ້ອງ. ເອີຍ ດີ. ວ້າ ໂອ້ໂຫ. ຄົນບໍ່ເຄີຍຫາບນ້ຳກໍຊິຫາບໝາເຫົ່າ. ຂ້ອຍບໍ່ໄດ້ເຄີຍຫາບນ້ຳເລີຍດອກ. ນ້ອຍໆ ຂ້ອຍກໍຫາບກັບເດັກນ້ອຍເດ້. ໂອ້. ແຕ່ຄາວຂ້ອຍຍັງຫາບນ້ຳບໍ່ໄດ້ໃສ່ສົ້ງ. ບໍ່ໄດ້ໃສ່ສົ້ງພຸ້ນ. ຄຸມື້ນີ້ຈັກໃສ່ຫຼືບໍ່? ຂ້ອຍເຈັບບ່າ. ເອົ້າ. ເຂົາເຈົ້າວ່າຫາບນ້ຳນີ້ເຮັດແອວອ່ອນໆໄດ້ ມັນຈັ່ງບໍ່ໜັກ. ລອງເຮັດດູ ລອງເຮັດດູ. ມັນບໍ່ອ່ອນນະ ມັນເບັກບໍ່ເຮັດ ມັນຊາເສື້ອນີ້. ຖາມນ້ອງນ້ອຍກໍນ້ອງນ້ອຍເຮັດແອວອ່ອນໆໄປເດີ. ແອວອ່ອນບໍ່ ເອົາ ເພິ່ນວ່າຫາບນ້ຳແອວອ່ອນແບບມັນບໍ່ໜັກ. ຮະ? ບໍ່ ເພິ່ນວ່າມັນບໍ່ໜັກ ແມ່ນບໍ່? ມັນກໍເຫັນແຕ່ຫຼັງ. ເຫັນແຕ່ຫຼັງບໍ່ວ່າຈ້ອຍ? ເຫັນແຕ່ຫຼັງຕົວະ. ເຈົ້າກໍໃສ່ເລກ 5 ຕົວະ ເລກ 6 ນີ້ ໃສ່ເລກ 6 ແລ້ວວ່າດີນີ້ນະ. ເອີ ເອົ້າ ເລກ 6 ກໍເຫັນແຕ່ຫຼັງຄືເກົ່າຫັ້ນແຫຼະ. ເອົາວາງໄວ້ແລ້ວນ້ອງນ້ອຍ FC ໃຫ້ເບິ່ງເຈົ້າເດ້ ບໍ່ຢາກເບິ່ງອ້າຍເດ້. ຢາກເບິ່ງນ້ອງນ້ອຍຕິ. ບໍ່ແອນນີ້ເພິ່ນບໍ່ໄດ້ຢາກເບິ່ງຈັກດີ້. ບໍ່ຢາກເບິ່ງຈັກດີ້. ໂອ້ ໜັກໄດ້ບາດນີ້ ມັນບືນໂນດບໍ່ນີ້. ກັບໄປໂລດ ກໍກຳລັງຈະຖ່າຍເລກຢູ່ນີ້. ມັນກໍເປັນຮ້ອນ ຮ້ອນແດດ ໂອ້ຍ ບໍ່ຮ້ອນ ຮ້ອນນະ. ໂອ້ຍ. ມືກ້ອງເຂົາ ໂອ້ ລົງທຶນແຕ່ຊີວິດ. ລົງທຶນເດ້. ໂອ້ຍ ໂອ້ຍ ເມື່ອຍ ເຈັບບ່າ ເຈັບບ່າ. ບໍ່ເມື່ອຍ ບໍ່ເມື່ອຍ. ສາທຸ. ໃຫ້ນ້ອງນ້ອຍໄຖຫຍ້າອີກບາດນີ້. ປົງບໍ່ເປັນໄດ້ແມ່ນບໍ່ຈ້ອຍ? ປົງບໍ່ເປັນເນາະ. ໂອ້ ໂອ້ ບໍ່ແມ່ນຈັ່ງຊີ້ ໂອ້. ເອົາປົງເລີຍ ປົງເລີຍ. ນ້ຳຍັງບໍ່ໄດ້ກິນນະນີ້ນະ. ເມື່ອຍເຕີບ. ເມື່ອຍບໍ່? ເມື່ອຍເຕີບ. ອໍ ໂທ້ ຖືວ່າແບກໄມ້ເປັນລຳພຸ້ນເດີພີ່ນ້ອງເອີຍ. ແຕ່ພໍຈັ່ງໄປຫາບນ້ຳເຕ້ຍລົງໄດ້ພີ່ນ້ອງ ເພາະວ່າມັນໜັກ ມັນເຕັງເຮົາລົງຊີ້ເດ້. ແບບນັ້ນຕິ? ແບບນີ້ ຂ້ອຍຄິດວ່ານະ. ແມ່ນບໍ່ນ້ອງນ້ອຍ? ແມ່ນ. ເປັນເຈົ້າຫາບນ້ຳຫຼາຍນີ້ຈັກ ໃສ່ຢູ່. ເມື່ອຍໜຶ່ງ ເຫື່ອຈະແຕກ. ບໍ່ໄດ້ເມື່ອຍອີ່ຫຼີເນາະ ເມື່ອຍໜຶ່ງ. ເຫື່ອແຕກເຫື່ອແຕນ. ລອງບໍ່ ບ່າວຈ່ອຍ? ຂະໜາດຂ້ອຍບໍ່ໄດ້ຫາບ ຂ້ອຍຍັງເຊົາບອກໆ. ເມື່ອຍໆ. ມີຕົ້ນຫຍັງ? ຕົ້ນໝາກສົ້ມສ່ຽວ. ໃຜເຫັນກໍຍັງວ່າຕົ້ນໝາກສົ້ມສ່ຽວ ຂ້ອຍກໍຍັງວ່າຕົ້ນໝາກສົ້ມສ່ຽວເດ້. ມັນຊິເປັນຕົ້ນພຸ້ນ ຈະເປັນພຸ່ມເດ້ ຕົ້ນສົ້ມສ່ຽວມັນຊິມີໝາກ. ອໍ. ຂ້ອຍມາເຫັນມື້ແລກໆ ຂ້ອຍຍັງວ່າຕົ້ນສົ້ມສ່ຽວເລີຍເດ້ນີ້ ແຕ່ສຸດທ້າຍນ້ອງວ່າບໍ່ແມ່ນ ຕົ້ນຫຍັງເກາະ? ເຄືອຕາຊ້າງ. ເຄືອຕາຊ້າງ. ແມ່ນ. ເຄືອຕາຊ້າງ ເອົ້າ ພີ່ນ້ອງ. ຄ້າຍໆກັນກັບອັນນັ້ນເນາະ. ຄ້າຍໆກັບສົ້ມສ່ຽວເນາະ. ແມ່ນ. ມັນສົ້ມຢູ່ບໍ່? ບໍ່ ບໍ່ທັນໄດ້ຊີມ. ອ້າວ. ມີໝາກບໍ່? ບໍ່ມີ. ບໍ່ມີໝາກ. ເປັນເຄືອ. ນະ ບ່າວຈ່ອຍ ຂອບໃຈຫຼາຍໆ. ເພື່ອຍັງຮອດ ພີ່ນ້ອງເອີຍ. ໄປໄກ ເຂົ້າໄກແລ້ວເດ້ ໄຫ້ຂຶ້ນເດ້. ໄປນອນອັນນີ້ບໍ່? ເທິງໄກ່ເທິງຄົນແລ້ວ. ອັນນີ້ບໍ່ໄກ່ເຈົ້ານະ? ແມ່ນ. ມີແມ່ດຽວນີ້ນີ້. ມີສອງ. ຄືເອົາໜ້ອຍແທ້? ສອງແມ່ໄດ້ແມ່ໜຶ່ງ ກຳລັງບອກ ກຳລັງ ໂອ້. ສອງ ສີ່ ຫົກ ແປດ ຕາຍມື້ເຊົ້າ 12 13 ໂຕ. ມັນໜາວ ມັນກໍຕາຍຕົວະ. ມັນບໍ່ໄດ້ຕົ້ມຜ້າຫົ່ມອັນນີ້. ແມ່ນ. ເຈົ້າຄືບໍ່ຫາຜ້າຫົ່ມໃຫ້ມັນນີ້? ບໍ່ມີ ແຕ່ຄົນກໍຍັງບໍ່ມີຊິຫົ່ມເລີຍ. ເອີ. ເມື່ອຍໜຶ່ງ. ເມື່ອຍໜຶ່ງໜຶ່ງ. ເຈັບບ່າເນາະ ຫາບນ້ຳເນາະ. ເຈົ້າຫາບເຈົ້າກໍເຈັບບໍ່ບ່າ? ເຮົາເຄີຍແລ້ວກໍບໍ່ເຈັບ. ມີປ່ຽນເບື້ອງຫາບບໍ່? ແມ່ນ ປ່ຽນ. ຄືເຈັບບ່າ. ເຮັດຢູ່ເຮັດກິນ. ຢູ່ພຸ້ນມັນເປັນໂຄກບໍ່? ແມ່ນ. ຜ່ານໄປພຸ້ນເປັນໝູ່ບ້ານນີ້ບໍ່? ມີບໍ່? ພຸ້ນເນາະ ແຕ່ໄປນີ້ກໍຮອດໜອງຊອງ ໂຮງສີປາກຸ້ງນີ້ ໂຮງສີຕາໄຊນີ້. ໜອງປາກຊ່ອງ. ທາງອອກແລ້ວໜອງປາກຊ່ອງເນາະ. ເຮົາລົງເຫັນແທ້ເນາະ. ແມ່ນໆ. ບໍ່ຈັກດອກ ເພາະວ່າເຮົາບໍ່ໄດ້ແມ່ນຄົນແຖວນີ້ເນາະ ບ່າວຈ່ອຍ. ແມ່ນ. ຄືໄດ້ນາໄກແທ້? ບໍ່ຮູ້ຄືກັນ. ປາໂທ້ ເມືອບ້ານກໍຕ້ອງຍ່າງເມືອອີກ ເພື່ອຊິຮອດ. ຈັກມື້ແລ້ວບໍ່ໄດ້ເມືອບ້ານນີ້? ກໍຫຼາຍມື້ເຕີບແລ້ວ ມັນຍັງບໍ່ຮອດທິດອະ. ຕັ້ງແຕ່ອ້າຍເພິ່ນມາ ເຮົາກໍຍັງບໍ່ເມືອ. ແຕ່ກ່ອນນີ້ຍ່າງເມືອຍ່າງມາ. ມື້ໃດຄິດຮອດບ້ານແລ້ວກໍເມືອນອນພຸ້ນກ່ອນ. ຢູ່ນີ້ກະມ່ວນອີກແບບໜຶ່ງເນາະ ເຄີຍຢູ່ກັບພໍ່ກັບແມ່ກະທຳມະດາ. ຢູ່ບ້ານກະຊຸມແຊວ. ເມືອບ້ານ ຫຼື ເມືອເຮືອນໃຜຊະນ້ອງນ້ອຍ? ເຮືອນພໍ່ເຖົ້າແມ່ເຖົ້າ ເຮືອນນ້າສາວ. ກະເຄີຍນອນບໍ່? ເຄີຍ. ຍາມເຊົ້າກະອອກມາ. ແມ່ນ ເຮົາເມືອບຸນເມືອຫຍັງ ຫຼືວ່າເມືອຫຼິ້ນອີ່ຫຍັງນີ້ນະ ເມືອນອນເຮືອນເພິ່ນ. ເປັນບຸນຫຼິ້ນສິນ. ບຸນກອງເຂົ້າບ້ານຈະວິດແລ້ວບໍ່? ວິດແລ້ວ. ນ້ອງນ້ອຍຫຼິ້ນຈົນເມື່ອຍ. ບໍ່ ແບບວ່າຄັນມີລົດໄຖກໍໂອເຄຢູ່ເນາະ. ບໍ່ມີລົດໄຖ ບໍ່ເປັນຂັບລະ. ບໍ່ມີລົດຈັກ. ມີແຕ່ກະບະຄໍຍາວນີ້. ມີລົດຈັກກໍໂອເຄຢູ່ ເວລາໄປຫັ້ນໄປນີ້ກໍໄດ້ສະດວກສະບາຍເນາະ. ແມ່ນ. ຍ່າງ ປາດໂທ້ ຂະໜາດຂີ່ລົດຈັກມາກໍຍັງໄກ ໄກເດ້. ຍ່າງເມືອຜູ້ດຽວບໍ່ຢ້ານບໍ່? ຢ້ານ. ຢ່າງໜ້ອຍກໍມີນ້ອງເນາະ ມີນ້ອງຍ່າງກໍຈະໄຄແດ່ເນາະ. ແມ່ນ. ເຈົ້າກໍໃຫ້ແມ່ເນາະ ເຈົ້າກໍໃຫ້ແມ່ເຈົ້າເອົານ້ອງອີກຄົນໜຶ່ງ. ໝົດສຸດເທົ່ານີ້ລະ. ສຸດແລ້ວບໍ່? ແມ່ນ. ຄືຮູ້ສຸດ? ເພິ່ນເວົ້າ. ເພິ່ນເວົ້າ. ແມ່ນ. ເພິ່ນຄຸມໄວ້ບໍ່ຈັກ ຫຼືວ່າອາຍຸເພິ່ນເທົ່າໃດລະ? 40 ກວ່າແລ້ວ. 50 ປາຍແລ້ວ. ລາວບໍ່ຈື່ ແມ່ນ ລາວບໍ່ຈື່. ເບິດແລ້ວ ຖ້າຄັນ 50 ປາຍ. ປະມານ 50 ກວ່ານັ້ນແຫຼະ. ລູກສາວຫຼ້ານາຂອດ. ກໍດີຄືກັນ ເຮັດມັນຈັ່ງບໍ່ເມື່ອຍ. ນາໂນນ ມັນແນວໄວ. ບໍ່ແມ່ນນາຂອນເດ້ ນາໂນນ. ເມື່ອຍກໍແມ່ນ ແຕ່ວ່າມັນກໍຍັງໄດ້ຫຼາຍຢູ່ ຢູ່ກຸ້ມຢູ່ກຸ້ມກິນເນາະ. ແມ່ນ. ກຸ້ມຢູ່ບໍ່ແຕ່ລະປີ? ບໍ່. ເອີ ກໍພໍດີແບບຂາດໆເຂີນໆເນາະ. ວ່າຊິບໍ່ກຸ້ມອີ່ຫຼີກໍບໍ່ແມ່ນ ພໍດີຈັບຮອດວິດນີ້. ນ້ອງນ້ອຍກິນຫຼາຍເນາະ ເບິດ. ມື້ໜຶ່ງຈັກຕິບກິນເຂົ້ານະ? ກິນ ຍັງບໍ່ຫຼາຍນະ. ເຄິ່ງຕິບບໍ່? ແມ່ນ ກິນບໍ່ຫຼາຍ. ກໍອີ່ມ ອີ່ມໜຶ່ງແຫຼະ. ອີ່ມໃຜອີ່ມມັນພຸ້ນແຫຼະເນາະ. ແມ່ນ. ຈັ່ງວ່າບໍ່ຫຼາຍແຫຼະ. ແມ່ນ. ຊື້ອາຫານແຊບກິນຫຼາຍເນາະ ມື້ໃດແຈ່ວພິກກໍກິນໜ້ອຍ. ແມ່ນ ແຕ່ຄວາມອາຍ. ມື້ໃດຕົ້ມຂຽດນີ້ກິນໜ້ອຍເດ້. ໂອ້ ແກງຂຽດຂ້ອຍມັກເດ້. ສຳລັບນ້ອງນ້ອຍເພິ່ນບໍ່ມັກເດ້ ເພິ່ນກິນຄູ່ມື້. ຂ້ອຍມັກແກງຂຽດຂ້ອຍນະ ແຕ່ວ່ານ້ອງນ້ອຍມີຊື້ເອົາຢູ່. ບໍ່ມີ ບໍ່ໄດ້ໄປສອງສາມມື້ລະ. ຂຽດນາຂ້ອຍກໍບໍ່ມັກດອກ ຂ້ອຍມັກຂຽດນ້ອຍໆ ໂຕນ້ອຍໆເດ້ນ້ອງນ້ອຍ. ແມ່ນ ຂຽດນ້ອຍມັນແຊບ ຂຽດນ້ອຍມັນໄຂ່ແຮງແຊບ. ຂຽດນ້ອຍ ຂຽດຂາຄຳ. ແມ່ນ. ຂຽດຂາຄຳມັນບໍ່ຄ່ອຍມີຫຼາຍດອກ. ແມ່ນ. ຢູ່ວ່າຫຼາຍບໍ່ທາງນີ້? ມີໜອງມັນຊິຫຼາຍຢູ່ ຂຽດຂາຄຳ ຍາມແລງການໄຖນານີ້ກໍພໍໄດ້ຢູ່. ເຈົ້າບໍ່ຢ້ານບໍ່ໄປຜູ້ດຽວເດ້ນີ້? ບໍ່ ເຄີຍໄປແລ້ວກໍບໍ່ຢ້ານ. ໄປຢູ່ການຂຽດບັດນີ້ ກໍບໍ່ຈ່ອຍ. ໃຫ້ລາວຢູ່ນຳຢູ່ບໍ່? ບໍ່ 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 ມີຄົນເອົາໃຈລາວຢູ່ບໍ່ໄດ້ເດ້. ຄົນເອົາໃຈລາວຢູ່ບໍ່ໄດ້. ແມ່ນ. ອໍ. ຈັກໜ້ອຍເມືອ ມື້ໃໝ່ເມືອແລ້ວ ຕາຂຽວມາ. ລາວບໍ່ມາເລີຍ. ຊິໄດ້ເຫັນໜ້າກັນບັດນີ້. ເອົ້າ ຄຸມຕາລາວຂຽວ ລາວບໍ່ມາເລີຍ. ຄຸມຕາເຊົານີ້ແມ່ນບໍ່ຈ່ອຍ? ເອີ ເຊົາພຸ້ນແຫຼະຈັ່ງໄດ້ມາ. ໂອ້ ຂ້ອຍກໍບອກ ຂ້ອຍພະລາດຫົວຄັນໄດບໍ່ຈ່ອຍ. ຍາກ ລາວຕ້ອງມີແຜນເດ້. ເອີ ໃຄຢູ່ ບັດໃນຄລິບເດ້ ເອົາ ເອີຍ ຈະຊິວ່າເລີຍເນາະ. ພະລາດຫົວຄັນໄດເດ້ ປະສົບກັບໜ້າປະຊຸຍຄັນໄດ. ເອີ ກໍໄຄ ບັດນັ້ນ ບັດອ້າຍມາເດ້ ສະພໍດີ ນີ້ອ້າຍເຫັນເດ້ ເຫັນຢູ່ໃນຄລິບ ບັດວ່າ ໂອ້ຍ ນອນຖຽງນ້ອງນ້ອຍ ແບບນອນຖຽງຢູ່ ໄປກ້ານຂຽດ ບັດວ່າ ເມືອລະເຮັດແນວໃດບັດ? ບໍ່ ຄວາມໝາຍວ່າກ້ານຂຽດເຮົາກໍກັ້ນເອົາໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ແມ່ນ ບັນຍາກາດໄປກ້ານຂຽດຊື່ໆ. ແມ່ນ ຢ້ານເມຍອາຍເດ້ບັດນີ້. ເອີ ຕ້ອງພາເມຍມານຳແບບນີ້ນະ. ເອີ ພາສາວໃໝ່ມານຳ. ເອີ ມາກ້ານຂຽດນຳກັນ. ກ້ານຂຽດກັບນ້ອງນ້ອຍ ຄືກັນຢູ່ ຄັນແມ່ຍິງມາເນາະ ເພິ່ນເວົ້າກັນງ່າຍ. ເຈົ້າບໍ່ຖືກບໍ່ຊັ້ນ? ກໍຖືກຢູ່ ມັນກໍບໍ່ຄືເວົ້າກັບແມ່ຍິງເນາະ. ແມ່ນ ມັນກໍຄຸຍກັນງ່າຍ. ແມ່ນ ລາວໝູປ່າເດ້ນີ້. ແມ່ນບໍ່? ໝູເຮົາເດ້. ເອີ ໝູເຈົ້າ ແຕ່ຄິດວ່າໝູປ່າ. ໝູປ່າເດ້ນີ້. ໂຕເທົ່າໃດຊ່ຳນີ້ນະ? ເງິນລ້ານສອງລ້ານບໍ່ຊ່ຳນະ. ລູກມັນຍັງນ້ອຍໆອອກມາຍັງມີໂຕລະພັນແລ້ວ. ພັນເນາະ. ປະມານ 2 ລ້ານແລ້ວ. ມື້ນີ້ໝູມັນແພງຢູ່. ເອົ້າ ຫຼາຍໂຕແທ້ນີ້. ສາມໂຕ. ໝູເຖິກຄືຫຼາຍ. ໝູເຖິກສອງໂຕ. ສົງໄສລາວມັກແຕ່ໝູເຖິກ. ໄມ້ຢູຄານີ້ໄມ້ເຈົ້າບໍ່ນີ້ນະ? ບໍ່ ດິນເປັນຂອງລັດເດ້. ເອີ ເພິ່ນມາເອົາປູກ ເປັນຂອງເພິ່ນອັນນີ້ນະ. ແມ່ນ. ດິນລາວມີແຕ່ຊ່ຳນີ້ລະຫວາ? ແມ່ນ. ຄິດວ່າຈະປູກອັນໄມ້ຢູຄາ ນ້ອງນ້ອຍເປັນມະຫາເສດຖີ. ໂອ້ ໄມ້ວິກ ນຳສົ່ງອອກຕ່າງປະເທດ. ໂດຍໆ. ລາຍໄດ້ເດືອນລະ 10 ລ້ານ. ໂອ້ຍ ສາທຸແຫຼະ ຖ້າເຂົາເປັນໄດ້ເຊັ່ນນັ້ນກັນເນາະ. ຖາມນ້ອງເພິ່ນແມ່ນບໍ່ຈ່ອຍ? ນ້ອງເພິ່ນກໍເມື່ອຍເດ້. ເພິ່ນກໍບໍ່ຢາກໄດ້ຖາມເລີຍເນາະ ມັນບໍ່ຄືມີວຽກເຮັດເນາະ ມັນບໍ່ຢາກຖາມ ເຮົາໄປ ຖ່າຍໄປ. ມື້ໜ້າລະໃຫ້ນ້ອງເພິ່ນໄປຂຸດ ເຈົ້າກໍ ໃຫ້ນ້ອງເພິ່ນຂຸດຂຽດ. ແມ່ນ ມື້ໜ້າ ມື້ນີ້ມັນແດດແລ້ວ ໄປເຮົາກໍແດດ. ແມ່ນ ໄປມັນກໍບໍ່ພໍຊິໄດ້ດອກ. ແມ່ນ ໂອ້ຍ ຂ້ອຍກໍບໍ່ໄປເຮືອນແລ້ວ ຂ້ອຍເມື່ອຍເດ້ຂ້ອຍ. ມັນແດດເດ້ ຄັນອ້າຍຢາກພາໄປຂຸດຂຽດ ອ້າຍກໍມາແຕ່ເຊົ້າ. ມາແຕ່ເຊົ້າ. ແບບມັນບໍ່ໄດ້ມີນ້ຳບໍ່? ມັນແຫ້ງໝົດບໍ່? ແຖວຫ້ວຍບໍ່ມີຈັກຫຼອກ ຈັກແຫຼະ. ເອີ ມີເປັນບາງ ມີແຕ່ງົວຄວາຍກິນນະ. ຄິດວ່ານ້ຳມັນຍັງແບບຄ້າງໄຫຼ. ເອີ ຍາມນີ້ບໍ່ໄຫຼເດ້. ໜາວແລ້ວ ພາກັນຕື່ນແຕ່ເຊົ້າໄດ້ ຂະໜາດຕື່ນ 7-8 ໂມງຍັງບິດຄິງໄປບິດຄິງມາ ເພິ່ນລຸກໄດ້ ເນາະ. ໃຜເດ້ໂທມານີ້? ມີຄົນໂທມາເດ້. ໂທມາຕາມມາຈັກ. ບໍ່ແລ້ວ ໂທມາ ເພື່ອນໂທມາ. ໂທມາເນາະ. ແມ່ນ ກໍໄດ້ຢູ່ເດ້. ຄືເວົ້າ ເຈົ້າມາຮ້ອງເພງວັນນີ້ນີ້. ໂອ້ ມັນບໍ່ຕິດລິຂະສິດດອກ ບໍ່ໄດ້ມີສຽງເພງ. ເບິ່ງ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍ ກໍພໍດີວ່າ ແມ່ນ ຫຼັງຈາກທີ່ເຂົ້າມາອັບເດດທາງນ້ອງນ້ອຍເພິ່ນ ກໍພໍດີວ່າໃຫ້ນ້ອງເພິ່ນພາໄປເບິ່ງບ່ອນນ້ຳກິນເພິ່ນ ບ່ອນຕັກນ້ຳຕັກໃນເນາະ. ຕັກນ້ຳເພິ່ນ ກໍເລີຍໄປເບິ່ງພີ່ນ້ອງ. ຫຼັງຈາກນັ້ນກໍນ້ອງເພິ່ນກໍໃຫ້ຫາບກັບມາ ໃນຮອບ 20 ປີບໍ່ໄດ້ຫາບນ້ຳ ບໍ່ແມ່ນເຂົາດຽວເດ້. ສະບາຍດີ. ໂອເຄ ພີ່ນ້ອງເນາະ ນີ້ແຫຼະເຮືອນຊານບ້ານແປງຂອງນ້ອງນ້ອຍເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ແມ່ໆ FC ເນາະ. ນີ້ແຫຼະແມ່ເພິ່ນກໍໄດ້ ໂອ້ ນອນສະ.